ເປັນຄວາມຈິງເລີຍພີ່ນ້ອງເອີຍ ບໍ່ແມ່ນວ່າຊິສະແດງໃດໆທັງສິ້ນເນາະ. ອັນນີ້ກໍຄອກໝູ ອັນນີ້ກໍເປັນເຮືອນຂອງຍາຍພີ່ນ້ອງເອີຍ. ນີ້ພີ່ນ້ອງເດ້ ຍາມຝົນນີ້ ໂອ້ຍ ແຮງກວ່ານີ້. ແນວທຳອິດເຂົາຍັງບໍ່ທັນໄດ້ປະໝູຢູ່ນີ້ເດ້. ແມ່ນບໍ່? ແມ່ນ ເຂົາຫາກະປະປີກາຍບໍ່ປີຊືນເຂົາກະປະ. ບ່າວໂກຍັງເຫຼືອ 100,000 ພີ່ນ້ອງເອີຍ ຈາກເງິນແມ່ໃໝ່ເພິ່ນຝາກມາເນາະພີ່ນ້ອງເນາະ. ມື້ນີ້ບ່າວໂກກະຊິປະໄວ້ 50 ຊະ ພໍໄດ້ຊື້ນ້ຳມັນ. ໃຫ້ເຈົ້າໄປຊື້ປາກະປ໋ອງຊະ ພໍໄດ້ກິນແລງ ກິນເຊົ້າ. ເປັນໄປໄດ້ ຖ້າວ່າຂໍເພິ່ນເນາະ ຖ້າວ່າຂໍເຈົ້າຂອງທີ່ດິນເນາະ ຖ້າວ່າເປັນໄປໄດ້ຫັ້ນ ຢາກໃຫ້ລາວຍ້າຍຄອກໝູນີ້ໄປເບື້ອງພຸ້ນກໍໄດ້ເນາະ. ຖ້າວ່າບໍ່ໄດ້ກໍແມ່ນວ່າຍ້າຍກະຕູບຍາຍນີ້ຊະ ຂຶ້ນໄປເທິງເນາະ ທີມງານເຮົາ. ມາພີ່ນ້ອງເອີຍ ເປີດພາບມາຢູ່ທີ່ບ້ານຕອກສະໝິງເນາະ ເມືອງລະມາມ ແຂວງເຊກອງ ພີ່ນ້ອງເອີຍ. ຫ່າງຈາກຕົວເມືອງທ່າແຕງມາເລີຍເດ້ພີ່ນ້ອງເດ້. ຕອນນີ້ໝ່ອງເຮົາຢູ່ນີ້ເປັນເມືອງລະມາມເນາະພີ່ນ້ອງເນາະ ແຂວງເຊກອງເນາະ. ລົງໄປທາງນີ້ກະແມ່ນວ່າໄປບ້ານໂມງ ໄປເຊກອງເລີຍພີ່ນ້ອງເອີຍເນາະ. ຕອນນີ້ກະມາຫາແມ່ເຖົ້າຕາບອດເນາະພີ່ນ້ອງເນາະ ທີ່ເພິ່ນຢູ່ອາໄສກັບຄອກໝູພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນບົດ ສປປ ລາວເດີພໍ່ແມ່ພີ່ນ້ອງເອີຍ. ມາກະຢູ່ທີ່ນີ້ແຫຼະພີ່ນ້ອງເອີຍ ມາຫາແມ່ເຖົ້າຕາບອດເພິ່ນເນາະ ເພາະວ່າເພິ່ນອາໄສຢູ່ກັບ ງ່າຍໆຄືຕິດກັບຄອກໝູແຮງພີ່ນ້ອງເອີຍ ເພິ່ນຢູ່ອາໄສເນາະ. ປ້າ ເຮືອນກະຫຼັງນ້ອຍໆ ພີ່ນ້ອງເອີຍ ຕິດກັບຄອກໝູ. ໄປ ດຽວເຮົາເຂົ້າໄປທັກທາຍ ແລ້ວກະໄປເບິ່ງເນາະ. ອັນນີ້ກະເປັນເຮືອນໝ່ອງທີ່ວ່າລາວຢູ່ຫັ້ນ ງ່າຍຄືເພິ່ນອາໄສຢູ່ນຳເຂົາຊື່ໆ ພີ່ນ້ອງເອີຍ. ພີ່ນ້ອງຄີງໆກະບໍ່ມີເນາະພີ່ນ້ອງເນາະ. ເພິ່ນອາໄສຢູ່ ຂໍຢູ່ນຳເຂົາຊື່ໆ ພີ່ນ້ອງເອີຍ. ໄປ ດຽວເຂົ້າໄປທັກທາຍເພິ່ນເລີຍ ເພາະວ່າບ່າວອານົງເພິ່ນເຂົ້າໄປທັກທາຍແລ້ວເນາະພີ່ນ້ອງເນາະ. ສະບາຍດີເດີບ່າວອານົງ. ໂດຍ ສະບາຍດີເດີບ່າວໂກ. ໂດຍ ສະບາຍດີ FC ເນາະ. ໂດຍ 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 ພີ່ນ້ອງເອີຍ ມາຫາ ທັກທາຍແລ້ວບໍ່? ທັກທາຍແລ້ວ ມາຫາທາງແມ່ເຖົ້າເພິ່ນ ພີ່ນ້ອງເອີຍເນາະ. ຕົ້ນເພິ່ນ ໂອ້ ໄດ້ຕົ້ນສົງສານເນາະ ຕົ້ນແຮງ ຊິເວົ້າ ພີ່ນ້ອງເອີຍເນາະ. ງ່າຍໆຄືເພິ່ນຢູ່ກັບຕິດຄອກໝູເລີຍພີ່ນ້ອງເອີຍ. ເຮົາກໍບໍ່ຈັກຊິເຮັດເນາະ ບໍ່ຈັກຊິວ່າ. ໄປ ດຽວເຂົ້າໄປທັກທາຍກັນເລີຍ. ສະບາຍດີເດີ ສະບາຍດີ ໂດຍ ໂດຍ. ແມ່ເຖົ້າກິນເຂົ້າແລ້ວບໍ່? ກິນແລ້ວບໍ່ເຂົ້າ? ແລ້ວກິນ. ໄດ້ຫຍັງກິນ? ອີ່ມແລ້ວບໍ່? ອັນນີ້ເປັນຫຼານບໍ່? ແມ່ນ. ເປັນຫຼານຄີງໆເລີຍ? ບໍ່ຄີງເລີຍ. ແຕ່ກ່ອນນະເຫັນຜູ້ຍິງແມ່ເຈົ້າບໍ່? ແມ່ນ. ອໍ ເຈົ້າເປັນລູກລາວ? ແມ່ນ. ບັດນີ້ແມ່ຈະໄປໃສບັດ? ແມ່ໄປປູກມັນ. ແມ່ໄປປູກມັນ. ອໍ ບັດນີ້ເຈົ້າມາເບິ່ງລາວແທນ. ແມ່ນ. ບ່ອນນີ້ບໍ່ເຮືອນເຈົ້າ ຫຼືຢູ່ເທິງພຸ້ນ? ແນ່ ບ່ອນເຈົ້າໄປເອີ້ນ. ອໍ ຢູ່ເທິງພຸ້ນ. ແມ່ນ. ອໍ ອັນນີ້ພວກນີ້ເຈົ້າຂອງນຳໄປໃສນີ້? ໄປສວນ. ໄປສວນ. ອໍ ຕອນແລງລາວມາບໍ່? ມາ. ຕອນແລງລາວມາພີ່ນ້ອງເອີຍ ມາຫາເຈົ້າ. ສະບາຍດີຢູ່ບໍ່ຍະ ດຽວນີ້? ສະບາຍດີບໍ່? ລາວຢູ່ຕິດກັບຄອກໝູເລີຍພີ່ນ້ອງເອີຍ. ບ້ານເຂົາກໍຮູ້ອີກຕິ. ແມ່ຈະໄປຖາມລາວບໍ່ ເລື່ອງເຈົ້າຂອງນີ້ ເພິ່ນຊິໃຫ້ຍ້າຍບໍ່? ໄດ້ຍິນລາວຖາມແລ້ວ ແຕ່ບໍ່ເຫັນເຂົາຕອບແນວໃດ. ບໍ່ຍິນເຂົາຕອບເລີຍ. ແມ່ນ. ໂອ້ ເພາະວ່າມັນຕິດຄອກໝູແຮງ ຢູ່ງ່າຍໆຄືຕິດຄອກໝູເລີຍພີ່ນ້ອງເອີຍ. ຈັກຊິເຮັດເລີຍບັດນີ້ ນອນກະເໝັນ ຄືບ່າວໂກນັ່ງຈັ່ງຊີ້ກໍຍັງເໝັນຄືກັນພີ່ນ້ອງເອີຍ ຕ້ອງໄດ້ອົດເນາະ. ລາວກໍບໍ່ໄດ້ວ່າອີ່ຫຍັງບໍ່ ເຈົ້າຂອງດິນນີ້? ບໍ່ຮູ້ຄືກັນ. ເຮົາມາສາມເທື່ອກັບເທື່ອນີ້ພີ່ນ້ອງເອີຍ. ເທື່ອທີໜຶ່ງກະເຮົາມາກັບບ່າວລີເນາະ ບ່າວລີເຄີຍເຂົ້າໄປຖ່າຍ. ເທື່ອທີສອງເຮົາມາກັບບ່າວນຸ່ງເນາະ ເຮົາກໍໄດ້ຖ່າຍ ແຕ່ວ່າເທື່ອທຳອິດເຮົາໄດ້ພໍ້ຢູ່ເຈົ້າຂອງດິນນີ້ ເຮົາກໍບໍ່ໄດ້ວ່າຫຍັງຕອນນັ້ນ ເຮົາກໍບໍ່ທັນໄດ້ ບໍ່ໄດ້ວ່າຫຍັງເລີຍ ແບບວ່າເທື່ອທີສອງເຮົາເຫັນແບບຕິດແຮງ ເໝັນແຮງ ຂີ້ໝູພີ່ນ້ອງເນາະ. ແລ້ວກະເທື່ອທີສາມເທື່ອນີ້ ກໍຄືທີມງານເຮົາວ່າຢາກຂໍຍ້າຍທີ່ນອນເພິ່ນຂຶ້ນໄປເທິງອີກໜ້ອຍໜຶ່ງເນາະ ເພາະວ່າອີກຢ່າງກໍຕິດຄອກໝູແຮງພີ່ນ້ອງເອີຍ. ບັດນີ້ເຈົ້າຊື່ຈັ່ງໃດນີ້? ຊື່ຈັນສອນ. ຈັນສອນ ຍັງຮຽນບໍ່? ບໍ່ ບໍ່ໄດ້ຮຽນແລ້ວ ເອົາຜົວແລ້ວ. ແມ່ນບໍ່? ແມ່ນ ລູກຜູ້ໜຶ່ງ. ເອົາ ຈັກປີແລ້ວ? ລູກໄປ 2 ປີ. ບໍ່ ເຈົ້າຈັກປີ? 19. 19 ປີ. ເອົາເບິດແລ້ວ ຢ່າເອີຍ ແກະໃໝ່ ບໍ່ ແກະໃໝ່ເລີຍ. ເຈງຮາໂນຍ. ລາວຢາກເດ້. ເຈັງມັນຈະ ເຈັງມັນງອດ. ອີ່ມແລ້ວບໍ່? ອີ່ມ. ເບິດກ່ອງໜຶ່ງແລ້ວ. ລາວປະມານຈັກປີແລ້ວ? ບໍ່ຮູ້ຄືກັນແຫຼະ ແນວຫຼາຍປີແລ້ວ. ປະມານ ເອົາປະມານໄດ້ບໍ່ 80 90? ຊິໄດ້ຢູ່ດອກເນາະ ແຕ່ຍັງນ້ອຍກໍເຄີຍໄປນຳແມ່ເຖົ້າຕະຫຼອດ ເຄີຍໄປໄຮ່ໄປສວນ. ກໍຄືແບບລູກຄິງໆແລ້ວບໍ່ມີເລີຍ. ພີ່ນ້ອງຄິງໆກໍບໍ່ມີ. ມີແຕ່ເອື້ອຍບໍ ມີເພື່ອນກໍເຖົ້າແລ້ວບໍ່ມີລູກຄືກັນ ຈັກເອື້ອຍຈັກນ້ອງກໍບໍ່ຮູ້. ບັດນີ້ລາວມາຢູ່ນີ້ນະ. ບັດນີ້ຕອນເຊົ້າມີແຕ່ຜູ້ເຈົ້າບໍ່ເອົາເຂົ້າເອົານ້ຳໃຫ້ລາວ? ລ້ຽງນຳກັນກັບພວກນ້ອງ ບາງຄັ້ງຄັນຜູ້ເພິ່ນໄປໄຮ່ກໍບໍ່ໄດ້ໄປໄຮ່ ຄັນເຂົາບໍ່ໄດ້ໄປໄຮ່ກໍໄປໄຮ່ ປ່ຽນກັນ. ແລະບອກກັນບໍ່ເວລາໄປໄຮ່ ຫຼືວ່າບໍ່ໄດ້ບອກ? ບໍ່ ບໍ່ໄດ້ບອກ ນ້ອງໄປຖາມເອງແຕ່ລະເຊົ້າ ຕອນແລງບໍ່ ຫຼືວ່າຕອນເພນ ຄັນບໍ່ໄດ້ໄປສວນກໍນ້ອງໄປຖາມຕອນເຊົ້າ ຖາມວ່າເຂົາໄປໄຮ່ເຂົ້າບໍ່ ຄັນເພິ່ນວ່າຍັງ ນ້ອງເມືອເອົາ. ບັດນີ້ໄດ້ ແຕ່ລະເທື່ອໄດ້ຫຍັງແດ່ໃຫ້ລາວກິນແຕ່ລະເທື່ອ? ມີຜັກຫຍ້າ ຄັນມີຊີ້ນມີໄຂ່ກະຊີ້ນໄຂ່. ອັນນີ້ລ້ຽງຊ່ອຍກັນ. ແມ່ນ. ກໍຄືສອງຫຼັງເຮືອນນີ້ບໍ່ ລ້ຽງຫຼັງນີ້ກັບຫຼັງນັ້ນບໍ່? ແມ່ນ. ບັດຢູ່ຫັ້ນເດ້ ກໍໄດ້ຍິນຄືວ່າຢູ່ຫັ້ນເປັນ ຊ່າງແມ່ເຈົ້າວ່າຕອນນັ້ນເປັນພີ່ນ້ອງຄິງໆມາຢູ່ ແມ່ນບໍ່? ແມ່ນ. ຍັງແຕ່ຜູ້ດຽວ ແຕ່ລາວກໍເຖົ້າແລ້ວເນາະ. ແມ່ນ ເຖົ້າ ຊິຍ່າງໄປມາກໍຍັງບໍ່ໄດ້ເລີຍ. ເອົານີ້ ລາວກັບຜູ້ນັ້ນ ຜູ້ໃດເຖົ້າກ່ອນ ເຖົ້າກວ່າ? ແມ່ເຖົ້າອັນນີ້ລະເຖົ້າກວ່າ. ຕະມິດກະຍ່າຢູ່ເທິງເປັນຜູ້ລ້ຽງ ຜູ້ເຊົ້າຜູ້ແລງ ແຕ່ດຽວນີ້ລາວເຖົ້າແລ້ວ ຊິຍ່າງໄປມາມັນເມື່ອຍ ມັນມາເຈັບຕົນເຈັບໂຕ. ອັນນີ້ຕາລາວກໍບອດອີກເນາະ. ແມ່ນ. ແລ້ວກໍຢູ່ກໍເຖົ້າ ຫຼັງນ້ອຍໆເນາະ. ຝົນຕົກນີ້ກໍຮົ່ວຢູ່ບໍ່? ຄືຊິບໍ່ຮົ່ວດອກ ແນວທຳອິດກະເຂົາບໍ່ໄດ້ມຸງແນວນີ້ ແມ່ນບໍ່? ແມ່ນ ເຂົາມຸງແນວໃດທຳອິດ? ອັນນີ້ແນວເຂົາໄປອີ່ຫຍັງສະເໜີໃຫ້ຄູອາຈານ ເຂົາຊື້ໃຫ້ສັງກະສີ ເຂົາມາເຮັດເຮືອນ. ກໍຄືເຂົາສະເໜີໃຫ້ຄູອາຈານມາ ແບບວ່າຊື້ສັງກະສີມາມຸງໃໝ່ເນາະ. ແມ່ນ. ບັດນີ້ເຂົາບໍ່ສະເໜີບໍ່ໃຫ້ຢາກຍ້າຍໄປຢູ່ເທິງພຸ້ນ? ຢາກກີ້ນາຢາກໃຫ້ຍ້າຍໄປຢູ່ທາງຫຼັງໜ້ອຍໜຶ່ງ ສ່ຳໝ່ອງນັ້ນກໍໄດ້ນີ້ ຍ້າຍໄປໝ່ອງນັ້ນ ເພາະວ່າອີກຢ່າງຕິດໂພດ. ເຮົາຍ້ອນນີ້ບໍ່ແມ່ນຍາມຝົນເດ້ພີ່ນ້ອງເດ້ ຖ້າຍາມຝົນນີ້ ໂອ້ຍ ແຮງກວ່ານີ້. ແນວທຳອິດເຂົາຍັງບໍ່ທັນໄດ້ປະໝູ່ຢູ່ນີ້ເດ້. ແມ່ນບໍ່? ແມ່ນ ເຂົາຫາກະປະປີກາຍບໍ່ປີຊືນເຂົາກະປະ ທຳອິດເຂົາບໍ່ທັນໄດ້ປະ ກະທຳມະດາປົກກະຕິ. ແຕ່ກີ້ຄອກໝູລະຢູ່ໃສແຕ່ກີ້? ເຂົາບໍ່ໄດ້ລ້ຽງຢູ່ນີ້ ທຳອິດກະເຂົາບໍ່ໄດ້ລ້ຽງໝູ. ອໍ ບໍ່ໄດ້ລ້ຽງໝູເລີຍ. ແມ່ນ. ບັດແລ້ວເພິ່ນມາລ້ຽງໝູ ແລ້ວກໍເຮັດຄອກໝູຢູ່ນີ້. ແມ່ນ. ຢາກເໝັນຢູ່ບໍ່ຂີ້ໝູ? ລະເໝັນບໍ່? ໄມ່ນະແຮງເລີຍ. ເອີ ມັນເໝັນແຫຼະ. ແມ່ນເຮັດຈັ່ງໃດບໍ່ໄດ້ແລ້ວເນາະ ເຮັດຈັ່ງໃດບໍ່ໄດ້ພີ່ນ້ອງເອີຍ. ມື້ນີ້ທີມງານເຮົາມາກັບ ກິນກໍບໍ່ແຊບ ເໝັນຂີ້ໝູ ກິນກໍບໍ່ແຊບ ນອນກໍບໍ່ຫຼັບ. ເໝັນແຕ່ຂີ້ໝູພີ່ນ້ອງເອີຍ ເພາະວ່າມັນຕິດກັບຄອກໝູແຮງເນາະ ອີກຢ່າງກໍນ້ອຍໆ ກະຕຸບລະ ເດັກນ້ອຍກໍເຂົ້າມາເບິ່ງຢູ່ບໍ່ ເດັກນ້ອຍເພິ່ນເຫັນ? ເຂົ້າ ສ່ວນຫຼາຍແຕ່ໃນພຸ້ນເຂົາກໍເຂົ້າ ເຂົາມັກເອົາມາຕັກນ້ຳ ຕັກໃນອາບນ້ຳໄປ. ອໍ ບັດນີ້ລະອາບນ້ຳຢູ່ນີ້ເລີຍບໍ່? ແມ່ນ ມີແຕ່ເຂົາຕັກນ້ຳໃສ່ກະຄຸອັນ ອໍ ໃສ່ກະຄຸທາງຫຼັງຫັ້ນບໍ່? ແມ່ນ. ແລ້ວກໍອາບນ້ຳ ກໍມີຢູ່ບໍ່? ແຕ່ທີມງານເຮົາມາຊ່ອຍນີ້ ກໍມີຄົນມາຊ່ອຍຢູ່ບໍ່? ມີບໍ່? ບໍ່ຮູ້ຄືກັນ. ກໍມີຢູ່ບໍ່? ຢາກມີຄົນມາຊ່ອຍຢູ່ບໍ່? ຊ່ອຍຫຍັງ? ຊ່ອຍເຫຼືອນະ ບໍ່ຊ່ວຍເຫຼືອມາຫຍັງ. ນັບແຕ່ອັນໃດ? ນັບແຕ່ພວກລູກມານີ້ ມີຢູ່ບໍ່? ບໍ່ ມີແຕ່ລູກກໍນີ້ໄປຫາ ໄປໃຫ້ ລູກມາເປັນເທື່ອທີສາມແລ້ວ ເໝັນແຮງພີ່ນ້ອງເອີຍ ເພາະວ່າຢູ່ໃກ້ກັບຄອກໝູເນາະ. ມື້ແລງເຈົ້າຂອງດິນນີ້ມາບໍ່? ມາ. ໃຫ້ຖາມ ແລ້ວເຂົາຊິວ່າຈັ່ງໃດຫັ້ນນະ ກໍຄືໄດ້ຍິນວ່າແມ່ເຈົ້າວ່າຊ່ວງນັ້ນໄມ້ຫັ້ນລາວມີ ລາວວ່າໄມ້ເຊິ່ງໄຜ່ນີ້ ລາວວ່າລາວມີ. ບັດນີ້ຄືພວກເຮົາກໍຢາກ ງ່າຍໆ ຄືຢາກໃຫ້ຖາມເຈົ້າຂອງທີ່ດິນນີ້ວ່າຊິຂໍຍົກຍ້າຍ ຖ້າເປັນໄປໄດ້ ຢາກຍ້າຍເຮືອນລາວກໍໄດ້ ຍ້າຍໄປເບື້ອງເທິງຫັ້ນນະ. ຄັນວ່າລາວວ່າບໍ່ໄດ້ຫັ້ນ ຢາກໃຫ້ລາວຍ້າຍຄອກໝູນີ້ໄປຢູ່ທາງພຸ້ນຫັ້ນນະ ເພາະວ່າມັນງ່າຍໆ ຄືມັນຕິດກັບຄອກໝູແຮງນະ ມັນເໝັນແຮງ ຄື ມັນຈົນຢາກຮາກ. ຢາກປວດຮາກແຫຼະ ກໍຄືຢາກໃຫ້ລາວ ຢາກໃຫ້ນ້ອງຫັ້ນເວົ້າຊະ ເອີ້ນນາງນ້ອງຊະ ເພາະວ່າເຮົາອາຍຸຫຼາຍ. ບັດນີ້ຢາກໃຫ້ເຈົ້າວ່າ ເຮືອນຫຼັງນີ້ນີ້ ມີຄົນຢາກໃຫ້ຍ້າຍວ່າຊັ້ນ ຢາກໃຫ້ອັນນີ້ແຫຼະ ຢາກໃຫ້ພວກຂ້ອຍວ່າຊິຂໍຍ້າຍນະ ໄປປະຢູ່ເທິງວ່າ ເພິ່ນຊິວ່າຈັ່ງໃດຫັ້ນນະ ເຈົ້າຂອງດິນຫັ້ນເພິ່ນຊິໃຫ້ບໍ່? ຖ້າວ່າເພິ່ນບໍ່ໃຫ້ເຮືອນນີ້ຍ້າຍ ກໍຢາກໃຫ້ເພິ່ນຍ້າຍຄອກໝູຊະ ໂຕໃດຊິດີ ໃຫ້ເຈົ້າຖາມເພິ່ນເບິ່ງ ເຈົ້າຂອງດິນ ໂຕໃດງ່າຍ ໂຕໃດເພິ່ນສະດວກຫັ້ນນະ ຫຼືວ່າຍ້າຍຄອກໝູບໍ່ສະດວກໄປພຸ້ນ ຫຼືວ່າຍ້າຍເຮືອນນີ້ບໍ່ ໄປເບິ່ງເທິງຫັ້ນນະ ລາວຊິວ່າຈັ່ງໃດ. ເພາະວ່າອີກຢ່າງກະ ງ່າຍໆ ຄືມະນຸດດ້ວຍກັນຊະ ງ່າຍໆເນາະ ມະນຸດດ້ວຍກັນ ອາຍຸເພິ່ນກະເຖົ້າແຫຼະ ເພິ່ນກະບໍ່ຈັກຊິວ່າແຫຼະ ຢູ່ຕາມເປັນຕາມເກີດຈັ່ງຊີ້ແຫຼະ ໃຫ້ຢູ່ໃສກະຢູ່ຫັ້ນແຫຼະ ແລ້ວເພິ່ນກະເຖົ້າແລ້ວເດ້. ເຮົາກະບໍ່ຈັກຊິວ່າແຫຼະ ອີກຢ່າງມັນກະໃກ້ຄອກໝູໂພດຫັ້ນນະ ແຕ່ວ່າເຮົາບໍ່ໄດ້ໂທດເພິ່ນເດ້ ເຮົາບໍ່ໄດ້ໂທດເຈົ້າຂອງທີ່ດິນຫັ້ນນະ ເພາະວ່າແຕ່ກີ້ແມ່ເຖົ້າມາຢູ່ກ່ອນເນາະ ແມ່ນ ແລ້ວຈຶ່ງມາເຮັດຄອກໝູເນາະ ແມ່ນ. ນັ້ນແຫຼະ ລອງເວົ້ານຳເພິ່ນ ເພິ່ນຊິວ່າຈັ່ງໃດ ເພິ່ນຊິໃຫ້ຍ້າຍບໍ່ ຫຼືວ່າບໍ່ໃຫ້ຍ້າຍ? ຝົນຕົກຢູ່ບໍ່ຊ່ວງນີ້ທາງນີ້? ບໍ່ ບໍ່ຕົກເລີຍ ບໍ່ມີຝົນເລີຍ ມີແຕ່ບົດ ບໍ່ເຫັນຊິຝົນ. ຮະ? ມີແຕ່ບົດ ມີແຕ່ຄຶ້ມຄ່ຳ ຄຶ້ມຄ່ຳຊື່ໆເນາະ. ແມ່ນ. ໂອ້ຍ ທາງບ້ານຂ້ອຍນີ້ ສ່ຳຊິເອົາໂລດແລ້ວ ຝົນນີ້. ຝົນນີ້ ໂອ້ຍ ເຕັມທີ່ແລ້ວທາງບ້ານຂ້ອຍ ທັງຝົນທັງລົມ. ອີ່ຫຍັງກໍບໍ່ມີເນາະ ໄຟກໍບໍ່ມີ ຢູ່ມືດໆເລີຍ. ຈັກຊິວ່າພີ່ນ້ອງເອີຍເນາະ ລາວຢູ່ຕາມເປັນຕາມເກີດ ເພາະວ່າໃຫ້ລາວຢູ່ມາຢູ່ນີ້ ລາວກໍຕ້ອງຈຳເປັນລະຢູ່ນີ້ ເຮົາບໍ່ຈັກຊິເຮັດ ຂໍນຳເຈົ້າຂອງທີ່ດິນ ແຕ່ກ່ອນຂ້ອຍກໍເຄີຍເຫັນລາວຢູ່ ເຄີຍເວົ້າລາວຢູ່ແຕ່ກ່ອນຫັ້ນ ກັບເອື້ອຍເຈົ້າຂອງທີ່ດິນ ລາວກໍບໍ່ຈັກຊິວ່າຄືກັນ ແນວເຮົາມາທຳອິດເຮົາບໍ່ທັນໄດ້ວ່າຊິຍ້າຍ ມາທີສອງ ພາມີຜູ້ໃຫຍ່ທາງບ່າວອານົງເນາະ ເພິ່ນໄດ້ແຊັດ ທາງບ່າວອານົງເພິ່ນຢາກໃຫ້ເຮົາຍ້າຍຂຶ້ນ ເພາະອີກຢ່າງກໍໃກ້ໂພດ ໃກ້ກັບຄອກໝູຫັ້ນນະ ແນວມະນຸດນຳກັນເດ້ ຂໍເພິ່ນ ຂໍຍ້າຍເນາະພີ່ນ້ອງເນາະ ເພາະວ່າຕິດກັບຄອກໝູຫຼາຍ ຕິດຫຼາຍຫັ້ນ ເໝັນ ນີ້ ຢ່າວ່າຍາມແລ້ງເດ້ນີ້ ຖ້າຍາມຝົນນີ້ ໂອ້ຍ ແຮ່ງຊິເໝັນຄັກເລີຍຍາມຝົນນີ້. ເພິ່ນໄປຫຼິ້ນຫັ້ນ ເພິ່ນໄປ ທາງນີ້ຝົນຕົກຈັກເທື່ອແລ້ວທາງນີ້? ໄດ້ສາມສີ່ເທື່ອແລ້ວກໍບໍ່ແຫ້ງ. ຈັກນາທີແລ້ວ? ໄປນັ່ງ ໄປສະເຕັກນັ່ງ ບໍ່ໄປ. ອັນນີ້ມອບໃຫ້ເຈົ້າຊື້ເຄື່ອງຊະ. ບ່າວໂກຍັງເຫຼືອ 100,000 ພີ່ນ້ອງເອີຍ ຈາກເງິນແມ່ໃໝ່ເພິ່ນຝາກມາເນາະພີ່ນ້ອງເນາະ. ມື້ນີ້ບ່າວໂກກະຊິປະໄວ້ 50 ຊະ ພໍໄດ້ຊື້ນ້ຳມັນ. ໃຫ້ເຈົ້າໄປຊື້ປາກະປ໋ອງຊະ ພໍໄດ້ກິນແລງ ກິນເຊົ້າກິນແລງໃຫ້ລາວ. ໂຕງ່າຍໆຄືປາກະປ໋ອງນະ ພໍໄດ້ລາວຊື້ຍາມແລງບໍ່ ແບບກິນຍາມແລງຍາມເຊົ້າເນາະ. ບາງທີພວກເຈົ້າບໍ່ມີແນວຢູ່ແນວກິນອີ່ຫຍັງ ຍ່າງອີ່ຫຍັງ ໃຫ້ປາກະປ໋ອງໃຫ້ລາວ ລາວກໍກິນຢູ່ຕິ. ລາວກໍກິນຢູ່ດອກປາກະປ໋ອງ. ປ໋ອງໜຶ່ງເທົ່າໃດລະດຽວນີ້ ລາຄາຍັງ ບໍ່ກັນລະ ເຄີຍຊື້ເດ້. ຈາກເງິນຈາກແມ່ໃໝ່ເພິ່ນພີ່ນ້ອງເອີຍ ເພິ່ນຝາກມາໃຫ້ງານເນາະ ຜູ້ລະ 200,000 ເນາະ. ບ່າວໂກກໍເອົາ 200,000 ແລ້ວກໍໃຫ້ຊ່າງເພິ່ນ ຊ່າງລາມກັບຊ່າງລອຍເນາະ 100,000 ທີ່ເຫຼືອ 100,000 ນຳບ່າວໂກ ກໍໃຫ້ ຍາຍເພິ່ນຊະ ວ່າໄດ້ຊື້ປາກະປ໋ອງ ຊື້ເຂົ້າຊື້ນ້ຳຊະ ແລ້ວກໍທີ່ເຫຼືອ 50 ພັນ ບ່າວໂກຊື້ນ້ຳມັນຊະພີ່ນ້ອງເອີຍ ສ່ຳນັ້ນເນາະ. ປາ ມາເບິ່ງຄອກໝູມາ ບ່າວຕູນ ມາເບິ່ງຄອກໝູ. ມາ ອັນນີ້ງ່າຍໆກໍຄືເປັນຄວາມຈິງເລີຍພີ່ນ້ອງເອີຍ ບໍ່ແມ່ນວ່າຊິສະແດງໃດໆທັງສິ້ນເນາະ. ອັນນີ້ກໍຄອກໝູ ອັນນີ້ກໍເປັນເຮືອນຂອງຍາຍພີ່ນ້ອງເອີຍ. ບໍ່ຈັກຊິວ່າ ເພາະວ່າອີກຢ່າງກໍຕິດກັບຄອກໝູນີ້ແຮງພີ່ນ້ອງເອີຍ ຕິດແຮງ. ຖ້າເປັນໄປໄດ້ ຖ້າວ່າຂໍເພິ່ນເນາະ ຖ້າວ່າຂໍເຈົ້າຂອງທີ່ດິນເນາະ ຖ້າວ່າເປັນໄປໄດ້ຫັ້ນ ຢາກໃຫ້ລາວຍ້າຍຄອກໝູນີ້ໄປເບື້ອງພຸ້ນກໍໄດ້ເນາະ. ຖ້າວ່າບໍ່ໄດ້ກໍແມ່ນວ່າຍ້າຍກະຕູບຍາຍນີ້ຊະ ຂຶ້ນໄປເທິງເນາະ. ທີມງານເຮົາກະພ້ອມສ່ຳໃດສ່ຳໜຶ່ງເນາະ ມີງົບທາງບ່າວນົງບໍ່ ເພາະວ່າອີກຢ່າງກະຄືເຮົາເປັນມະນຸດນຳກັນພີ່ນ້ອງເອີຍ ຕອນເຖົ້າຕອນແກ່ເຮົາກໍເບິ່ງສ່ຳທີ່ເຮົາເບິ່ງໄດ້ພີ່ນ້ອງເອີຍເນາະ. ພີ້ ມາເບິ່ງໝູແລ້ວນີ້ ໂຕ ມາ ດຽວເຮົາຖືກໍໄດ້ ມາ ພີ້ ເບິ່ງໝູລະ ໂຕ ນີ້ ນີ້ ໝູຕິດຄອກໝູແຮງເນາະ. ອັນນີ້ຍາມແລ້ງເດີພີ່ນ້ອງເດີ ອັນນີ້ຍາມແລ້ງເນາະ ຕິດກັບນີ້ເປັນທີ່ລາວນອນເລີຍພີ່ນ້ອງເນາະ. ອັນນີ້ຄອກໝູ ເຮົາກະບໍ່ຈັກຊິວ່າ ຊິໂທດເຈົ້າຂອງດິນກະໂທດບໍ່ໄດ້ພີ່ນ້ອງເອີຍເນາະ. ອັນນີ້ກໍກົກສັກລາວຕັດແລ້ວພີ່ນ້ອງ ເຮົາມາຄັ້ງກ່ອນລາວຍັງບໍ່ທັນຕັດ ພໍດີບ່າວໂກບອກໃຫ້ລາວຕັດ ລາວກໍຕັດເນາະ. ນີ້ກົກມີແຕ່ກ່ອນລົ້ມທັບອັນນີ້ລາວເນາະ ລົ້ມທັບໄປເບິດໝ່ອງນີ້ນີ້ ນີ້ ຄັນເປັນໄປໄດ້ນີ້ ເຮົາຢາກໃຫ້ລາວຍ້າຍຄອກໝູນີ້ໄປໄວ້ທາງນັ້ນເນາະພີ່ນ້ອງເນາະ. ແຕ່ຄັນວ່າເປັນໄປໄດ້ນະ ຖ້າວ່າລາວຍ້າຍບໍ່ໄດ້ກະໃຫ້ລາວຍ້າຍກະຕູບນີ້ໄປຢູ່ຝັ່ງເທິງພີ່ນ້ອງເນາະ. ນີ້ ສ່ຳນີ້ກໍໄດ້ພີ່ນ້ອງເນາະ ນີ້ ສ່ຳນີ້ ມັນເປັນໄປໄດ້. ມາໂຕ ບ່າວຕູນລົງຄລິບແລ້ວບໍ່? ແລ້ວ ແລ້ວ. ສັນຍານບໍ່ມີບໍ່? ລົງແລ້ວ ລົງແລ້ວ. ບ່າວຕູນລາວລົງຄລິບພີ່ນ້ອງເອີຍເນາະ ລາວເປັນຕາກ້ອງ ນີ້ແຫຼະ ເຈົ້າເຮືອນເຈົ້າຂອງດິນພີ່ນ້ອງເນາະ ນີ້ ແຕ່ລາວກໍບໍ່ໄດ້ຢູ່ ລາວໄປພຸ້ນ ໄປຮົ້ວໄປສວນລາວແຫຼະເນາະ. ອັນນັ້ນກໍຮອດນັ້ນເລີຍພີ່ນ້ອງ ດິນລາວຫັ້ນ ຮອດລະຂົວຫັ້ນ ຮອດງົວຢູ່ຫັ້ນແຫຼະ. ໂຕ ເຮົາຢູ່ນີ້ບ້ານຕອກສະໝິງເນາະພີ່ນ້ອງເນາະ ເມືອງລະມາມ ແຂວງເຊກອງເນາະ. ປາດໂຕ ພາບບັນຍາກາດມື້ນີ້ເຮົາກໍມາກັບອ້າຍບ່າວຕຽງທອງເນາະ ແລ້ວກໍບ່າວເມກ ບ່າວນົງ ບ່າວເຈັບ ແລ້ວກໍບ່າວຕູນ ບ່າວໂກ ພີ່ນ້ອງ ມາກໍຄົບທີມເນາະ. ງ່າຍໆກໍຄືລົດເຮົາ ລົດລາງເຮົາກໍປະຢູ່ເຮືອນນ້ອງເດີມພີ່ນ້ອງເອີຍ ລົດເຮົາປະຢູ່ເຮືອນນ້ອງເດີມ. ເອົາ ເຮັດລະບາດນີ້ ບ່າວຕູນເຮັດຫຍັງລະ? ມາ ບ່າວຕູນຖືຈັກບາດໜຶ່ງມາ. ຄລິບນີ້ກະບ່າວໂກກະຊິຈົບໄປພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.